ຄາລຳແຕ່ມື້ໜຶ່ງ. ໂດຍ. ແຕ່ວ່າຄົນຢູ່ບ້ານນີ້ອອກໄດ້ບໍ່ຂ້າງນອກ ຫຼືວ່າບໍ່ໄດ້? ບໍ່ໄດ້ເນາະ. ບໍ່. ຄົນທາງອື່ນກໍເຂົ້າບໍ່ໄດ້? ບໍ່. ໂອ້ ຖ້າເຂົ້ານີ້ຈັ່ງໃດບັດນີ້? ຖ້າຄົນອື່ນບໍ່ຮູ້ນະ ເຂົ້າໄປເລີຍນີ້ເປັນຈັ່ງໃດ? ເຂົາປັບໃໝ. ປັບໃໝ. ເຂົາປັບໃໝ. ມູນຄ່າເທົ່າໃດປັບໃໝນີ້? ກໍອີງຕາມແບບ ເອົາ ສະບາຍດີທຸກຄົນ. ຕອນນີ້ບ່າວຈາງກໍມີໂອກາດໄດ້ໄປຖ່າຍຄລິບອີກເທື່ອໜຶ່ງເດ້ທຸກຄົນ. ໄປກັບຄົມເຜົ່າກະໂດເນາະ ໄປໃສມາໃສກໍໄປນຳກັນຕະຫຼອດທຸກຄົນ. ຕອນນີ້ເຮົາມີໂອກາດທີ່ຈະເຂົ້າໄປໃນໝູ່ບ້ານແຫ່ງນີ້ ເປັນໝູ່ບ້ານທີ່ລຶກລັບທຸກຄົນ. ບໍ່ມີໄຟຟ້າເດ້ ໃນໝູ່ບ້ານແຫ່ງນີ້. ນີ້ເສັ້ນທາງໄປກໍປະມານນີ້ແຫຼະທຸກຄົນ. ລົດໃຫຍ່ນີ້ໄປບໍ່ໄດ້ ມີແຕ່ລົດຈັກນີ້ໄປໄດ້ຢູ່. ເສັ້ນທາງແບບນີ້ທຸກຄົນ ລອງເຂົ້າໄປເບິ່ງ. ແຕ່ວ່າໄດ້ຖາມເຂົາ ເຂົາວ່າມັນມີບ້ານໜຶ່ງນະ ຢູ່ພຸ້ນແຫຼະ ໄກປະມານ 5-6 ຫຼັກນີ້ທຸກຄົນ. ເອົາ ເປັນຈັ່ງໃດໄປຕິດຕາມເບິ່ງນຳກັນເລີຍ.ນີ້ທຸກຄົນ ເສັ້ນທາງທີ່ເຮົາເດີນທາງມາແຕ່ແຂວງພຸ້ນເດ້. ອັນນີ້ມີແຕ່ພູຜາເລີຍທຸກຄົນ ລົງມານີ້ ເສັ້ນທາງກໍປະມານນີ້ແຫຼະທຸກຄົນ. ອັນນີ້ກໍມີຫ້ວຍ ມີຫ້ວຍຮອງນະທຸກຄົນ. ນີ້ ນ້ຳນີ້ເຢັນໆ ນ້ຳມາແຕ່ພູເລີຍທຸກຄົນ. ຊາວບ້ານເຂົາເຈົ້າເຮັດຄົວນີ້ຄັກຫຼາຍທຸກຄົນ. ເບິ່ງນີ້ ເຂົາເອົາຫີນເດ້ ມາຢອງໆໆ ໃນເຮັດຄົວນີ້ທຸກຄົນ. ເຂົາກໍເອົາທໍ່ນີ້ ທໍ່ຕົວນີ້ປ່ອຍນ້ຳນະ ເພາະວ່າເຄິ່ງກາງນີ້ຈະບໍ່ມີນ້ຳໄຫຼ ແລະເຂົາຕັນເນາະ ຕັນຢູ່ນີ້ ແລະໃສ່ທໍ່ນີ້ ແລ້ວກໍນ້ຳຫັ້ນໄຫຼໄປພຸ້ນເລີຍທຸກຄົນ. ໂອ້ໂຫ ໃນໝູ່ບ້ານແຫ່ງນີ້ກໍເປັນໝູ່ບ້ານທີ່ລຶກລັບອີກໝູ່ບ້ານແຫ່ງໜຶ່ງທີ່ຢູ່ ສປປ ລາວ ທຸກຄົນ. ຊື່ໝູ່ບ້ານນີ້ກໍເປັນໝູ່ບ້ານຕາໝໍ້ ເມືອງກະລຶມ ແຂວງເຊກອງທຸກຄົນ. ນີ້ຢູ່ຫຸບເຂົາອີ່ຫຼີເດ້ທຸກຄົນ. ນີ້ມີແຕ່ພູຜາເດ້ທຸກຄົນເອີຍ. ນີ້ທຸກຄົນ ເຮົາກໍມາຮອດໝູ່ບ້ານເຂົາເຈົ້າແລ້ວ. ນີ້ ນີ້ ທາງເຂົ້າໝູ່ບ້ານຂອງເຂົາເດ້. ທາງນີ້ມີແຕ່ພູຜາເລີຍທຸກຄົນ. ວ້າ ທຳມະຊາດລ້ວນໆ ນີ້ ຄັກຫຼາຍທຸກຄົນ. ນີ້ເປັນໝູ່ບ້ານເລັກໆແຫ່ງໜຶ່ງທີ່ຢູ່ ສປປ ລາວ ຢູ່ທີ່ຫຸບເຂົາເລີຍທຸກຄົນເອີຍ. ນີ້ ອ້ອມລອບໄປດ້ວຍພູຜາປ່າໄມ້ທຸກຄົນ. ນີ້ຈະເປັນເລົ້າເຂົ້າເດ້ທຸກຄົນ. ເລົ້າເຂົ້ານີ້ຊາວບ້ານເຂົາເຈົ້າຈະຕັ້ງຢູ່ນອກນະ. ພວກເຂົາຈະບໍ່ໄດ້ລວມຢູ່ກັບບ້ານກັບເຮືອນ ເພາະວ່າເຮືອນກະຢູ່ໂຊນໜຶ່ງເດ້. ເລົ້າເຂົ້ານີ້ຊາວບ້ານເຂົາເຈົ້າຈະເຮັດຢູ່ນອກເລີຍນີ້ ເບິ່ງ. ວ້າວ ທຸກຄົນ ໝູ່ບ້ານແຫ່ງນີ້ງາມອີ່ຫຼີເດ້ທຸກຄົນເອີຍ. ເປັນໝູ່ບ້ານທີ່ຕັ້ງຢູ່ທີ່ຫຸບເຂົາຈິງໆເລີຍເດ້ນີ້. ໂອ້ໂຫ ນີ້ ອ້ອມລອບໄປດ້ວຍພູຜາປ່າໄມ້. ໂອ້ ນີ້ທຸກຄົນ ເຮືອນຊານກໍປະມານນີ້ເດ້ທຸກຄົນ. ກະມີແຕ່ເຮືອນໄມ້ແປ້ນເດ້ທຸກຄົນ ເພາະວ່າເຂດນີ້ມີໄມ້ຫຼາຍ ໄມ້ແປກເດ້. ຊາວບ້ານເຂົາເຈົ້າສາມາດເຮັດເຮືອນຊານງາມໆໄດ້ເດ້ທຸກຄົນ. ນີ້ ໄປເບິ່ງນຳກັນເລີຍ ຢູ່ໃນໝູ່ບ້ານຂອງເຂົາທຸກຄົນ. ແຕ່ວ່າໃນໝູ່ບ້ານແຫ່ງນີ້ກໍຍັງບໍ່ມີໄຟຟ້າທຸກຄົນ. ຍາມນີ້ສ່ວນຫຼາຍຊາວບ້ານເຂົາເຈົ້າບໍ່ຄ່ອຍຢູ່ເຮືອນທຸກຄົນ ເຂົາໄປເກັບກ່ຽວ ກ່ຽວເຂົ້າທຸກຄົນ. ໂອ້ ກໍປະມານນີ້ແຫຼະທຸກຄົນ ເປັນໝູ່ບ້ານທີ່ເລັກໆແຫ່ງໜຶ່ງຢູ່ທີ່ຫຸບເຂົາເລີຍໄດ໋. ນ້ຳນີ້ສະດວກສະບາຍທຸກຄົນ ເຂົາເປີດປະແບບນີ້ເລີຍ. ນ້ຳນີ້ເຢັນຄັກອີ່ຫຼີເດ້ ນ້ຳນີ້ ນ້ຳເຂົາເອົາມາຈາກພູ ເຂົາເຮັດນະ ໂຄງການເຂົາເຈົ້າເຮັດ ເຂົາຕອງ ຕອງຄັກເດ້ທຸກຄົນ ເປັນນ້ຳສະອາດ ນ້ຳສະອາດ ນ້ຳເຢັນອີ່ຫຼີທຸກຄົນ. ນ້ຳນີ້ເຂົາເອົາມາຈາກພູພຸ້ນ ທາງເທິງພຸ້ນແຫຼະ. ໂອ້ ນ້ຳນີ້ຖືວ່າສະດວກສະບາຍທຸກຄົນ ແຕ່ວ່າຍັງບໍ່ມີໄຟຟ້ານະ ຊາວບ້ານເຂົາເຈົ້າໃຊ້ແສງໂຊລາເຊວເດ້ ອັນນີ້ແສງໂຊລາເຊວ ຊາວບ້ານເຂົາເຈົ້າໃຊ້ເພື່ອໃຫ້ສະຫວ່າງຕອນກາງຄືນນະ. ນີ້ກໍເປັນອີກໝູ່ບ້ານໜຶ່ງທີ່ອົບອຸ່ນທຸກຄົນເອີຍ ແບບວ່າບໍ່ໄດ້ສັບສົນວຸ່ນວາຍຫຍັງເດ້. ນີ້ເດັກນ້ອຍເຂົາເຈົ້າມາຫຼິ້ນນຳກັນຢູ່ນີ້ແຫຼະທຸກຄົນ. ໂອ້ໂຫ ສະບາຍດີ ສະບາຍດີ. ຢູ່ບ້ານກໍຍັງມີແຕ່ເດັກນ້ອຍທຸກຄົນ ຜູ້ໃຫຍ່ພໍ່ແມ່ຂອງເຂົາໄປກ່ຽວເຂົ້າເນາະ. ໄຮ່ເຂົາເຈົ້າເຮັດຢູ່ພູແຫຼະ ໄກອີ່ຫຼີເດ້ໄຮ່ເຂົາ. ຍັງມີແຕ່ເດັກນ້ອຍທຸກຄົນ. ຢູ່ບ້ານເຮົານີ້ມີໂຮງຮຽນບໍ່? ມີ. ມີ. ຢູ່ໃສ? ໂອ້ ຮອດ ປ.5 ບໍ່? ແມ່ນ. ໂອ້ ມ.1 ໄປຮຽນຢູ່ໃສ? ຢູ່ຕາໜຶ່ງ. ຢູ່ຕາໜຶ່ງ. ແຕ່ນີ້ໄປຕາໜຶ່ງຈັກຫຼັກ? ໄດ້ບໍ່? 4 ຫຼັກ. ໄດ້ເນາະ. ໂອ້ ມ.ຕົ້ນນີ້ໄປຮຽນຢູ່ຕາໜຶ່ງທຸກຄົນ ຍ່າງເອົາເດ້ ເຮົາເຫັນບາງຄົນນີ້ຍ່າງເອົາ. ກໍປະມານນີ້ແຫຼະທຸກຄົນ ເປັນໝູ່ບ້ານເລັກໆ ຢູ່ທີ່ພູເຂົາພູຜາ ມີແຕ່ 10 ຫຼັງຄາເຮືອນທຸກຄົນ. ນີ້ກໍປະມານນີ້ແຫຼະ ສາຍຕາເຮົາເບິ່ງນີ້ກໍເຫັນໝົດທຸກຫຼັງຄາເຮືອນເລີຍ. ນີ້ ຮີດຄອງປະເພນີຕາມຊົນເຜົ່າ ເຂົາຂາດບໍ່ໄດ້ກໍຄືຈະມີກວນເປັນເອກະລັກເດ້ທຸກຄົນ. ກວນ ຫຼືວ່າສາລານັ້ນເອງ ທີ່ເຂົາເຈົ້າເຮັດຮີດເຮັດຄອງ ກະຢູ່ນີ້ແຫຼະ. ເວລາລວມບ້ານເຂົາເຈົ້າກໍຈະເຕົ້າໂຮມກັນຢູ່ນີ້ທຸກຄົນ. ໂອ້ໂຫ ຈະເອ ນີ້ ຊາວບ້ານເຂົາເຈົ້າຢູ່ອາໄສແບບງຽບໆເລີຍທຸກຄົນ. ເປັນໝູ່ບ້ານທີ່ອົບອຸ່ນ. ສຽງລົດນີ້ບໍ່ໄດ້ຍິນເລີຍເດ້ທຸກຄົນ. ໂອ້ໂຫ ນີ້ຄືໂຮງຮຽນປະຖົມສົມບູນ. ໂຮງຮຽນນີ້ຮອດແຕ່ຫ້ອງ ປ.5 ມ.ຕົ້ນນີ້ເຂົາຈະໄປຮຽນຢູ່ບ້ານອື່ນ ບ້ານຕາໜຶ່ງພຸ້ນ. ນີ້ໂຮງຮຽນເຂົາເຈົ້ານ້ອຍໆ. ຊາວບ້ານເຂົາເຈົ້າອ້ອມນີ້ ຂ້າງໃນເຂົາເຮັດສວນປູກຜັກທຸກຄົນ. ໂອ້ ນີ້ ບໍ່ໃຫ້ໂຕເປັດ ໂຕໄກ່ ໂຕໝູ ໂຕແບ້ເຂົ້າ. ເຮືອນຊານກໍປະມານນີ້ທຸກຄົນ ປະມານນີ້ແຫຼະ. ນີ້ ໂອ້ໂຫ ອ້ອມຮອບໄປດ້ວຍພູຜາທຸກຄົນເອີຍ. ມາແຕ່ກ່ຽວເຂົ້າບໍ່? ໂດຍ ບ້ານເຮົານີ້ບໍ່ໄດ້ຄະລຳບໍ່ອ້າຍ? ບໍ່ໄດ້ຄະລຳ. ໂອ້ ຄະລຳແບບແຄໄພຫັ້ນຄະລຳ. ໂດຍ ຄັນໄປແຄໄພຫັ້ນຄະລຳ. ໂດຍ ຄັນແລ້ວກ່ຽວເຂົ້າ ນ້ຳບໍ່ເປັນຫຍັງນີ້. ໂດຍ ໂອ້ ເພາະວ່າບາງບ້ານນີ້ເຮົາເຂົ້າບໍ່ໄດ້ເລີຍ ເຂົາວ່າຄະລຳ ເວລາກ່ຽວເຂົ້າ. ເວລາກ່ຽວເຂົ້າ ແບບເຂົາກ່ຽວໃໝ່ໆ ແບບເວລາເຂົາເຮັດນີ້ບໍ່ໄດ້ ເຂົາ ບ້ານເຮົາຄືກັນ ບໍ່ໄດ້. ຄະລຳຄືກັນ. ຢູ່ບ້ານເຮົານີ້ກະຄືກັນເນາະ. ຄືກັນ ໂອ້ ປະມານມື້ໜຶ່ງຄະລຳ. ໂດຍ ບໍ່ແມ່ນຫຼາຍມື້ ມື້ໜຶ່ງ. ຄະລຳແຕ່ມື້ໜຶ່ງ. ໂດຍ ແຕ່ວ່າຄົນຢູ່ບ້ານນີ້ອອກໄດ້ບໍ່ຂ້າງນອກ ຫຼືວ່າບໍ່ໄດ້? ບໍ່ ບໍ່ໄດ້ເນາະ. ບໍ່ ຄົນທາງອື່ນກໍເຂົ້າບໍ່ໄດ້. ບໍ່ ໂອ້ ຖ້າເຂົ້ານີ້ຈັ່ງໃດບັດນີ້? ຖ້າຄົນອື່ນບໍ່ຮູ້ນະ ເຂົ້າໄປເລີຍນີ້ເປັນຈັ່ງໃດ? ເຂົາປັບໃໝ. ປັບໃໝ. ເຂົາປັບໃໝ. ມູນຄ່າເທົ່າໃດປັບໃໝນີ້? ກໍອີງຕາມແບບຊາວບ້ານນັ້ນເກັບເງິນຜູ້ລະແສນ ກໍປະມານລ້ານໜຶ່ງ ເຂົາຊື້ໝູລ້ານໜຶ່ງ ເຂົາເສຍກໍລ້ານໜຶ່ງຄືກັນ. ໂອ້ ບໍ່ຫຼາຍ. ໂດຍ ແບບເຂົາຊື້ແບະ 3-4 ລ້ານ ເຂົາປັບໃໝກໍ 3-4 ລ້ານ. ໂດຍ ໂອ້ ແນວນີ້ໄດ໋ທຸກຄົນ ເພາະວ່າບາງຄົນນີ້ໄປແຖວຊົນນະບົດນີ້ ອາດຈະບໍ່ໄດ້ຮູ້ເນາະ ກໍໄປຖາມຄົນອື່ນແຫຼະ ເຫັນຕາມທາງ ຖາມເຂົາໄດ໋ຊ່ວງນີ້ ເພາະວ່າຊ່ວງກ່ຽວເຂົ້າ. ນ້ຳນີ້ສະດວກສະບາຍທຸກຄົນ ເຂົາເປີດປະເລີຍນີ້. ສະບາຍດີ. ໂອ້ ເພິ່ນມາແຕ່ກ່ຽວເຂົ້າເດ້ທຸກຄົນ. ປີນີ້ເຂົ້າໄດ້ຫຼາຍບໍ່? ໄດ້ຈັກສອບປີນີ້? ປະມານ 10 ປາຍສອບ. 10 ປາຍສອບທຸກຄົນເອີຍ. ນີ້ ຕ້ອງເຈະເອົາເດ້ທຸກຄົນ. ເພິ່ນມາແຕ່ກ່ຽວເຂົ້າ. ນີ້ ຂາດບໍ່ໄດ້ກໍຄືກອກ ຕ້ອງຖືໄປເລີຍກອກ. ໝູ່ບ້ານເລັກໆແຫ່ງນີ້ ເປັນຊົນເຜົ່າກະຕູທຸກຄົນ. ໂອ້ ຊົນເຜົ່າກະຕູນີ້ກໍມີຫຼາຍຮີດຄອງປະເພນີທຸກຄົນ. ຄືຍາມກ່ຽວເຂົ້ານີ້ ເດືອນ 11 ເດືອນ 10 11 ນີ້ ພວກເຂົາກ່ອນທີ່ຈະກ່ຽວເຂົ້ານີ້ ເຂົາຈະເຮັດຮີດກ່ອນ ເຮັດຮີດ ແລ້ວກະຈະຄະລຳບ້ານເດ້ທຸກຄົນ. ເຂົາວ່າຈະຄະລຳບ້ານມື້ໜຶ່ງສະເພາະບ້ານນີ້ ແຕ່ວ່າບ້ານອື່ນນີ້ເຂົາເຈົ້າຈະຄະລຳເປັນທິດເລີຍເດ້ ເຮົາເຂົ້າບໍ່ໄດ້ເລີຍ. ແຕ່ວ່າໝູ່ບ້ານນີ້ເຂົາວ່າເຂົາຄະລຳມີແຕ່ມື້ໜຶ່ງ ຄົນໃນນີ້ຫ້າມອອກນອກ ແລ້ວກະຄົນນອກກໍຫ້າມເຂົ້າ. ຖ້າຄົນນອກເຂົ້ານີ້ ເຂົາຈະປັບໃໝທຸກຄົນ. ໂອ້ ເປັນຮີດຄອງປະເພນີທີ່ເຄັ່ງຄັດ ເຂົາເຈົ້າຍັງນັບຖືຈົນຮອດປັດຈຸບັນນີ້ ຕັ້ງແຕ່ບັນພະບຸລຸດ ຕັ້ງແຕ່ໃດໆມາເລີຍທຸກຄົນ ຮີດຄອງໂຕນີ້. ເວລາເຂົາເຈົ້າກ່ຽວເຂົ້ານີ້ຄືກັນທຸກຄົນ ເວົ້າກັນບໍ່ໄດ້ເດ້. ໂອ້ ຮີດຄອງຍາກຫຼາຍເດ້ ແຖບຊົນນະບົດນີ້. ຖ້າເຮົາໄປບໍ່ໄດ້ລະມັດລະວັງ ເຜີໄປຈັບ ແລະໄປເຮັດ ມັນຜິດຮີດຄອງປະເພນີຂອງເຂົາ ເຂົາເຈົ້າກໍປັບໃໝທຸກຄົນ. ໂອ້ ນີ້ ແຕ່ວ່າໃນໝູ່ບ້ານແຫ່ງນີ້ກໍເປັນໝູ່ບ້ານແຫ່ງໜຶ່ງອີກທີ່ອົບອຸ່ນທຸກຄົນ. ໄດ້ຍິນຊາວບ້ານເຂົາເຈົ້າວ່າ ບາງຄົນນີ້ເຂົາເຈົ້າຍ້າຍໄປບ່ອນອື່ນທຸກຄົນ ໄປຢູ່ແຂວງ ຫຼືວ່າໄປຢູ່ເມືອງ ກໍຍັງປະມານນີ້ທຸກຄົນ. ແທ້ຈິງນີ້ ບ້ານເຂົານີ້ຫຼາຍຫຼັງຄາທຸກຄົນ ແຕ່ເຂົາອົບພະຍົບໄປຍ້າຍບ່ອນອື່ນນະບາງຄົນ. ອັນນີ້ມີແຕ່ ຍັງແຕ່ 10 ຫຼັງຄາເຮືອນທຸກຄົນ. ກໍປະມານນີ້ແຫຼະທຸກຄົນເອີຍ. ຊີວິດທີ່ລຽບງ່າຍທຸກຄົນ ຢູ່ຊົນນະບົດເມືອງກະລຶມນີ້. ນ້ຳນີ້ຖືວ່າສະດວກສະບາຍ. ໂອ້ ຂໍເພິ່ນຕັກນ້ຳ. ນ້ຳນີ້ເປັນຕາຄັກແທ້ເນາະ. ບໍ່ອັດເລີຍບໍ່ນ້ຳນີ້? ບໍ່ ຕະກີ້ມີ. ໂອ້ ມີແຕ່ປ່ອຍແບບນີ້ເລີຍ. ມັນຫັກໝົດແຫຼະ. ອໍ ກໍເລີຍປ່ອຍແບບນີ້. ໂດຍ ໂອ້ ນ້ຳເຢັນອີ່ຫຼີເດ້ທຸກຄົນ. ເຢັນ ເຢັນ ນ້ຳເອົາມາຈາກພູ. ນີ້ຟືນຂອງຊາວບ້ານເຂົາເຈົ້າຈະເກັບໄວ້ນະ ເກັບໄວ້ຫຼາຍໆແບບນີ້ເລີຍ. ບັກຫຼ້າເຮັດ ແຖວຊົນນະບົດນີ້ ຊົນເຜົ່າກະຕູ ຜູ້ນ້ອຍຜູ້ໃຫຍ່ນີ້ກະສູບກອກໝົດເດ້ທຸກຄົນ. ນີ້ ທຸກຂາດບໍ່ໄດ້ ເປັນເອກະລັກຂອງຊົນເຜົ່ານະ ເປັນເອກະລັກຂອງຊົນເຜົ່າເຂດນີ້ເດ້ທຸກຄົນ. ສະບາຍດີແມ່ເຖົ້າ ເຈ້ອີຫຍັງເດ? ມີຫຍັງ? ມາແຕ່ໃສນີ້? ບໍ່ ຜັກຊື່. ໂອ້ ມາແຕ່ສວນບໍ່ ຫຼືວ່າແຕ່ໄຮ່? ແຕ່ໄຮ່. ມາແຕ່ກ່ຽວເຂົ້າບໍ່? ໂດຍ ໂດຍ ນີ້ແມ່ເຖົ້າເພິ່ນມາແຕ່ກ່ຽວເຂົ້າທຸກຄົນ. ຊີວິດຂອງຊາວບ້ານກໍປະມານນີ້ທຸກຄົນ ຕອນເຊົ້າມາກະໄປໄຮ່ ຕອນແລງມາກະມາແຕ່ໄຮ່ ກະຢູ່ຢ່າງລຽບງ່າຍທຸກຄົນ. ໝູ່ບ້ານເຂົາເຈົ້າຢູ່ອາໄສຢູ່ນີ້ກະຢ່າງມີຄວາມສຸກທຸກຄົນ. ອາຊີບຫຼັກກໍຄືເຮັດໄຮ່ ແລ້ວກະປູກມັນເລັກໆນ້ອຍໆທຸກຄົນ. ບາງປີກະໄດ້ ບາງປີກະບໍ່ໄດ້ນະ ແຕ່ຊາວບ້ານເຂົາເຈົ້າສູ້ຊີວິດອີ່ຫຼີທຸກຄົນ. ແຕ່ວ່າເຂົາເຈົ້າກໍຢູ່ຢ່າງມີຄວາມສຸກ ເຕັມໄປດ້ວຍພູຜາປ່າໄມ້ອ້ອມຮອບໝູ່ບ້ານຂອງເຂົາ. ເປັນໝູ່ບ້ານເລັກໆ ມີແຕ່ 10 ປາຍຫຼັງຄາເຮືອນ. ກໍມີໂຮງຮຽນແລ້ວ ມີໂຮງຮຽນປະຖົມ ມັດທະຍົມນີ້ຍັງບໍ່ມີ ໂຮງໝໍນີ້ກໍບໍ່ມີທຸກຄົນ. ໂອ້ໂຫ ໃນໝູ່ບ້ານແຫ່ງນີ້ຍັງບໍ່ມີໄຟຟ້າ ແຕ່ວ່າສັນຍານນີ້ມີທຸກຄົນ. ສັນຍານນີ້ເຂົາເຈົ້າຕັ້ງຢູ່ສູງໆພຸ້ນເດ້ ເປັນສັນຍານຂອງບໍລິສັດນະ ຊາວບ້ານກໍເລີຍມີ. ທຸກຄົນເຫັນບໍ່ ໄຮ່ຂອງຊາວບ້ານເຂົາເຈົ້າຈະເຮັດຢູ່ພູເລີຍເດ້ ພູໃກ້ໆພຸ້ນ ຍ່າງເອົາທຸກຄົນ ຍ່າງເອົາ. ເວລາໄດ້ເຂົ້ານີ້ກໍເຈະມາເນາະ ໃສ່ກະພາ ແລ້ວກໍໃສ່ເປົາແບກໄວ້ ແບກເອົາເດ້ທຸກຄົນ. ຕອນນີ້ຕາເວັນກຳລັງຕົກທຸກຄົນ ປະມານ 4-5 ໂມງເດ້ຕອນນີ້. ໂອ້ໂຫ ອາກາດເລີ່ມເຢັນແຫຼະ ອາກາດເລີ່ມເຢັນທຸກຄົນ. ນີ້ ວິວທິວທັດນີ້ສວຍງາມອີ່ຫຼີທຸກຄົນ. ທຸກຄົນ ໝູ່ບ້ານແຫ່ງນີ້ກໍປະມານນີ້ແຫຼະ ບໍ່ມີຫຍັງຫຼາຍທຸກຄົນ. ໃນໝູ່ບ້ານແຫ່ງນີ້ເຂົາເຈົ້າເປັນຊົນເຜົ່າກະຕູ ຢູ່ທີ່ເມືອງກະລຶມ ແຂວງເຊກອງທຸກຄົນ. ແລ້ວກະໝູ່ບ້ານແຫ່ງນີ້ກໍມີສັນຍານແລ້ວເນາະ ມີໂຮງຮຽນ ໂຮງໝໍນີ້ເຂົາເຈົ້າຈະໄປຢູ່ເມືອງ ຫຼືວ່າຢູ່ບ້ານຕາໜຶ່ງເປັນສຸກສາລາ. ນີ້ກໍປະມານນີ້ແຫຼະທຸກຄົນ. ເອົາ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ກັບບ່າວຈາງທີ່ຈະເຮັດຄລິບຕໍ່ໆໄປແດ່ເດີ. ເອົາ ບາຍບາຍທຸກຄົນ ຂໍລາໄປກ່ອນ ພົບກັນ EP ຕໍ່ໄປ.